ດ້ເດ້ພີ່ນ້ອງ. ນີ້ຄືກະປອມ ກະປອມຄໍແດງວ່າຊັ້ນສາ. ແຕ່ໄປໄດ້ສອງລາຍ ລາຍໜຶ່ງ. ໄດ້ໄປເລີຍພີ່ນ້ອງເອີຍ. ນີ້ຄືແມັກກະປອມ. ໂອ້ຍ ກວ່າຊິໄດ້ພີ່ນ້ອງເອີຍ ແຕ່ລະໂຕບໍ່ແມ່ນຂອງທຳມະດາ. ຫຼຸດໄປໂຕໜຶ່ງ. ນີ້ເປັນໂຕທີສາມ ທີສີ່ ປາຍຈອຍ. ໂອ້ຍ ຊິໄດ້ ໄດ້ ຊິໄດ້ໂຕນີ້ ດຽວມັນກໍຂຶ້ນຄືນ. ນີ້ຄືແມັກກະປອມ ພາສາໄທຮຽກແມັກກະປອມ. ແຕ່ກະປົກ ຖືວ່າເຕັມນີ້ ຖືວ່າໂອເຄ ຖືວ່າຕົກລົງວ່າຊັ້ນຊະ. ເປັນຈັ່ງໃດພີ່ນ້ອງ? ເພິ່ນກໍຂອງເພິ່ນກໍຈັບເອົາຕົວະ. ນີ້ຄືການຈັບແມັກກະປອມ. ຕອນນີ້ກໍໄດ້ປະມານຢູ່ ຮຽບຮ້ອຍພີ່ນ້ອງ ໜຶ່ງລາຍ. ນີ້ຄືແມັກກະປອມເນາະ ໂຕແມ່ວ່າຊັ້ນເນາະ. ເອົາລະ. ໂອ້ ຂະຫຍະມັນແລ່ນກາຍໄປພຸ້ນແລ້ວ. ໄດ້ເລີຍພີ່ນ້ອງ ໂຕໜຶ່ງ. ນີ້ຄືການຈັບແມັກກະປອມ ໃສ່ ປົດອອກ. ໂອ້ຍ ໝານີ້. ເອົາ ຈັບ ຈັບບາດນີ້ ຈັບໄມ້ພີ້ ຈັບພີ້ ເອີ. ໄດ້ໄປເລີຍພີ່ນ້ອງເອີຍ ໂຕໜຶ່ງ. ນີ້ໄດ້ໄປອີກພີ່ນ້ອງ ໂຕໜຶ່ງ. ສຸດຍອດເລີຍ.